ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງລອນທຣິບເຊັ່ນເກົ່າເຊັ່ນເຄີຍ. ຕອນນີ້ບ່າວລອນຢູ່ທີ່ແຄມຂອງ ເມືອງທ່າແຂກ ແຂວງຄຳມ່ວນເນາະ. ໂອ້ ອາກາດຄຶ້ມໆ ພີ່ນ້ອງເອີຍ. ອີກສອງສາມມື້ກໍຈະຮອດປີໃໝ່ລາວແລ້ວເນາະ. ຄລິບນີ້ບ່າວລອນຈະພາພໍ່ແມ່ພີ່ນ້ອງເລາະເບິ່ງເລາະຊົມເສັ້ນທາງໃໝ່ເນາະພີ່ນ້ອງນີ້. ນີ້ເສັ້ນທາງເລາະແຄມຂອງເສັ້ນໃໝ່ໃນທ່າແຂກພີ່ນ້ອງ. ບໍລິເວນນີ້ກໍຈະເປັນເສັ້ນທາງໄປພະທາດສີໂຄດຕາບອງ ຫຼືວ່າພະທາດເມືອງເກົ່າເນາະ. ນີ້ ສັງເກດວ່າແນມໄປທາງພີ້ກໍເຫັນຍອດອົງພະທາດສີໂຄດເນາະນີ້ພີ່ນ້ອງນີ້ ເຫຼືອງໆ ນະເນາະນີ້. ນີ້ ໃກ້ກັບສາຍຫ້ວຍປາກຊີມັງເນາະ. ດຽວໄປເບິ່ງໄປຊົມນຳກັນພີ່ນ້ອງວ່າ ເສັ້ນທາງໃໝ່ນີ້ຈະງາມສ່ຳໃດເນາະ. ອັນນີ້ຈະເປັນຫ້ວຍປາກຊີມັງນະພີ່ນ້ອງ, ເພິ່ນເອີ້ນວ່າ ຊື່ວ່າຫ້ວຍປາກຊີມັງ. ນີ້ ເຂົາເຈົ້າກໍເຮັດຂົວບໍ ເປັນຂົວຂ້າມເລີຍເນາະນີ້. ເຮັດກັນເຈື່ອນຄັກໆ ແບບນີ້ເລີຍ ສາມາດໄປໄດ້ສະດວກສະບາຍເລີຍເນາະພີ່ນ້ອງນີ້. ເວລາພໍ່ແມ່ພີ່ນ້ອງຢາກໄປພະທາດເມືອງເກົ່າ ກໍສາມາດມາເສັ້ນແຄມຂອງນີ້ໄດ້ເລີຍພີ່ນ້ອງເອີຍ. ສິ່ງທີ່ເກີດຂຶ້ນຫວ່າງເປັນຂ່າວຫວ່າງຫຼັງນີ້ເນາະ ກໍຄືເຂົາເຈົ້າຂຸດຄົ້ນພົບພະພຸດທະຮູບເນາະພີ່ນ້ອງ ປະມານ 20 ກວ່າອົງນີ້ແຫຼະ. ນີ້ ແຖວໆນີ້ແຫຼະພີ່ນ້ອງເອີຍ ບໍລິເວນເຂົາເຈົ້າພົບພະພຸດທະຮູບກະ ນີ້ຈະເປັນເສັ້ນໂຕນີ້ນີ້ແມ່ນແລ້ວແຕ່ດົນແລ້ວເນາະພີ່ນ້ອງນີ້ ໃສ່ດອກໄຟຫຍັງຄົບແລ້ວ. ບາດນີ້ໂຕນີ້ນີ້ເປັນເສັ້ນໃໝ່. ໂອ້ ອັນອ້າຍໄວລຸ້ນເພິ່ນຍົກໂປ້ໃສ່ເນາະນີ້. ນີ້ ອັນນີ້ເປັນເສັ້ນໃໝ່ນະພີ່ນ້ອງນີ້ ເລາະລຽບແຄມຂອງເລີຍບາດນີ້. ແຕ່ວ່າເພິ່ນຍັງບໍ່ທັນປູຢາງເນາະພີ່ນ້ອງ, ເພິ່ນຫາກະເຮັດປູນຂຶ້ນມາ ແລ້ວກະລົດໂລ້ຢຽບເນາະ ແລ້ວກະໃສ່ທໍ່ລະບາຍນ້ຳອີ່ຫຍັງ. ນີ້ ອັນນີ້ຈະເປັນເສັ້ນທາງໃໝ່ເລາະແຄມຂອງ. ອັນນີ້ເປັນເຂດບ້ານທ່າແຂກໃຕ້ເນາະພີ່ນ້ອງ ຫຼືວ່າບ້ານເກົ້າລ້ຽວພີ່ນ້ອງເອີຍ. ນີ້ເສັ້ນເກົ່າກໍຢູ່ນັ້ນເນາະ ໃກ້ໆກັນເລີຍ ແນມເຫັນກັນຢູ່. ນີ້ພີ່ນ້ອງ ສາມາດແນມເບິ່ງຝັ່ງໄທ ຝັ່ງນະຄອນພະນົມໄດ້ແບບສະບາຍໆເນາະບາດນີ້. ວິວກໍໂຄດງາມເລີຍ. ນີ້ ທາງໜ້າເພິ່ນກໍ ເພິ່ນກຳລັງຫົດນ້ຳເນາະນີ້. ຄາດວ່າໜ້າຈະປູຢາງໃນໄວໆນີ້ເນາະພີ່ນ້ອງ. ແຖວໆນີ້ເພິ່ນພົບເຈດີເນາະ ເປັນຊາກເຈດີເກົ່າ ກະບໍລິເວນດ້ານໜ້ານີ້ແຫຼະ. ຖືວ່າງາມໆ ພີ່ນ້ອງນີ້ ເພາະວ່າມັນແປນເນາະ ແຖວໆນີ້ ຕົ້ນໄມ້ມັນບໍ່ໄດ້ບັງຫຼາຍ. ຖ້າເລາະໄປແຖວພຸ້ນນີ້ ຕົ້ນໄມ້ກະຫຼາຍພີ່ນ້ອງເອີຍ. ຝັ່ງນະຄອນພະນົມຈະບໍ່ມີເສັ້ນທາງໃກ້ແຄມຂອງ ຈະເຂົ້າຫຍັບເຂົ້າໄປໃນອີກຈັ່ງມີເສັ້ນທາງ. ແຖວນີ້ເພິ່ນກໍປັບປຸງໃໝ່. ນີ້ ໂອ້ ນີ້ເປັນລົດຫົດນ້ຳເນາະນີ້. ແຖວນີ້ກໍມີຫ້ອງການນີ້ແຫຼະພີ່ນ້ອງ. ເລາະມາແຖວນີ້ກໍເປັນເຮືອນຊານເຂົາເຈົ້າເນາະ ເຂດບ້ານເກົ້າລ້ຽວ. ນີ້ ມີລົດຈັກບ່ອນດຶງກະຊັງປາເນາະນີ້ ເຂົາເຈົ້າລ້ຽງປາແທ້. ເລາະໄປເລື້ອຍໆເນາະພີ່ນ້ອງ. ເສັ້ນທາງນີ້ແມ່ນຍາວຈົນຮອດວັດຈອມແຈ້ງພີ່ນ້ອງເອີຍ. ເລາະໄດ້ແບບຍາວໆເລີຍເນາະ. ແລ້ວກໍຕໍ່ຈາກວັດຈອມແຈ້ງຂຶ້ນໄປກໍພຸ້ນແຫຼະ ຈົນຮອດໂຮງແຮມຂອງຈີນເນາະ ຄືໂຮງແຮມເວສຕາເນາະ. ຖືວ່າຄັກກວ່າເກົ່າພີ່ນ້ອງບາດນີ້. ຜູ້ໃດຢາກເລາະແຄມຂອງແບບຍາວໆ ກະເລາະໄດ້ຄັກແລ້ວບາດນີ້. ນີ້ສັງເກດວ່າມີເສົານີ້ເນາະ ເພິ່ນໜ້າຈະເຮັດເປັນປ້າຍເປັນຫຍັງບໍ່ຈັກເນາະ ໃນອະນາຄົດ. ນີ້ ບໍລິເວນແຖວນີ້ແຫຼະເນາະ ເພິ່ນພົບເຈດີເກົ່າ ດັ່ງທີ່ຄລິບບ່າວລອນໄດ້ລົງມາ ລົງກ່ອນໜ້ານັ້ນເນາະ ຫວ່າງພຸ້ນແຫຼະ ເດືອນຫຼັງໆພຸ້ນແຫຼະພີ່ນ້ອງເອີຍ. ນີ້ ແນມເຫັນແຄມຂອງໄດ້ສະບາຍເລີຍບັດນີ້ ເຂົາເຈົ້າກຳລັງຂົນໄມ້ລົງ. ອັນນີ້ເປັນກອງຫີນກາວເນາະ ເປັນບ່ອນໂຮມຂີ້ຫີນ ຫີນກາວ ເພື່ອເອົາມາລາດຢາງເນາະ ເພື່ອເອົາມາປູທາງນີ້ແຫຼະ. ນີ້ ກວ້າງຄັກຂະໜາດພີ່ນ້ອງເອີຍ. ມາທາງນີ້ກໍແນມເຫັນຝັ່ງນະຄອນພະນົມ ທາງພຸ້ນຈະມີເປັນຕຶກເປັນຫຍັງຫຼາຍເນາະ ເປັນໃນເມືອງເລີຍແຫຼະ. ທາງຝັ່ງລາວນີ້ແມ່ນຍັງເປັນປ່າຮົກເນາະແຖວນີ້ ຖືວ່າປ່າໄມ້ຍັງຫຼາຍຢູ່ທາງນີ້. ແຖວນີ້ຕົ້ນລຳໄຍຕົ້ນຫຍັງກໍຫຼາຍພີ່ນ້ອງເອີຍ ຕົ້ນມ່ວງຕົ້ນຫຍັງ ຕົ້ນພ້າວນີ້ເນາະ ເຂົາເຈົ້າດຸດອອກກໍຫຼາຍເດ້. ໄມ້ທີ່ເຂົາເຈົ້າດຸດກໍບໍ່ໄດ້ຖິ້ມລ້າໆພີ່ນ້ອງເອີຍ ເອົາໄປເຮັດຟືນເຮັດຫຍັງກໍໄດ້ຫຼາຍຢ່າງເນາະ. ລົດແມັກໂຄກຳລັງຈົກເນາະ ນີ້ ບຸກເບີກເນື້ອທີ່. ນີ້ເລາະມານີ້ກໍໃກ້ຊິຮອດແກ້ງເຕົ້າແລ້ວພີ່ນ້ອງເອີຍນີ້. ສັງເກດເຫັນວ່ານີ້ເປັນຂີ້ຫີນຢູ່ ໂຜ່ຂຶ້ນຢູ່ກາງຂອງນັ້ນເນາະພີ່ນ້ອງ. ອັນນັ້ນເຂົາເຈົ້າເອີ້ນວ່າແກ້ງເຕົ້າ. ກໍສາມາດໄປເບິ່ງຄລິບເກົ່າທີ່ບ່າວລອນໄດ້ລົງໄປເນາະພີ່ນ້ອງ. ແຕ່ວ່າຕອນນັ້ນນີ້ນ້ຳຍັງບໍ່ແຫ້ງຫຼາຍ, ຕອນນັ້ນຍັງບໍ່ເຫັນຫີນຄັກຊ້ຳຕອນນີ້ພີ່ນ້ອງເອີຍ. ຕອນນີ້ກໍນ້ຳແຫ້ງລະ ເຫັນຫີນໂຜ່ຂຶ້ນມາຫຼາຍເຕີບ. ຖ້າຊ່ວງຍາມຝົນກໍຈະເຫັນເປັນເຂົາເຈົ້າດຳນາເນາະ ບ່ອນນີ້ເປັນທົ່ງນາ ບໍ່ກວ້າງປານໃດແທ້. ໂອ້ ມີສານພະພູມອີກເນາະພີ່ນ້ອງບ່ອນນີ້. ນີ້ເລາະໄປເລື້ອຍໆພີ່ນ້ອງເອີຍ. ຖ້າເພິ່ນປູຢາງສຳເລັດ ດຽວບ່າວລອນຈະມາອັບເດດໃຫ້ເບິ່ງໃໝ່ອີກພີ່ນ້ອງເອີຍ. ປູຢາງແລ້ວນີ້ ໂອ້ ຄືຊິຄັກກວ່າເກົ່າອີກເນາະ. ນີ້ ເລາະໄປເລື້ອຍໆພີ່ນ້ອງ. ເສັ້ນທາງນີ້ ໂອ້ ຖ້າແລ້ວນີ້ ເຂົາເຈົ້າໜ້າຈະມີແບບ ເຂົາເຈົ້າມາຂາຍເຄື່ອງແຖວນີ້ເນາະ ເປັນບ່ອນຊົມວິວ. ຕອນແລງແດດອ່ອນນີ້ຊິງາມຂະໜາດພີ່ນ້ອງເອີຍ. ຕາເວັນແດດອ່ອນ ແນມເບິ່ງໄປຟາກຝັ່ງໄທນີ້ ແຕ່ວ່າຍັງບໍ່ມີກັນເຈື່ອນພີ່ນ້ອງເອີຍ. ຫາກະມີແຕ່ເຂດແຖວໆນີ້ເນາະ ກັນເຈື່ອນ. ນີ້ເຮືອນຊານເຂົາເຈົ້າ. ຖ້າຜູ້ໃດປຸກເຮືອນຢູ່ໄກກໍຈຳເປັນໄດ້ມ້າງພີ່ນ້ອງເອີຍ. ລົດໂລກຳລັງຢຽບຢູ່ເນາະ. ດຽວພາພໍ່ແມ່ພີ່ນ້ອງເບິ່ງເຮືອນງາມນີ້ພີ່ນ້ອງ. ນີ້ ໂອ້ ເປັນສະໄຕຝຣັ່ງເສດບໍ່ຈັກເນາະນີ້ເນາະ. ງາມຂະໜາດ. ເຮືອນງາມແຖມຢູ່ຕໍ່ໜ້າແຄມຂອງອີກພີ່ນ້ອງເອີຍ. ໂອ້ ສຸດຍອດເລີຍ. ໂອ້ ໝາກມ່ວງໄຂ່ດົກຂະໜາດ. ນີ້ ເລາະມາທາງນີ້ກະເລີ່ມຮົກແລ້ວເນາະບາດນີ້ ແຄມຂອງເລີ່ມມີຕົ້ນໄມ້ບັງແລ້ວບາດນີ້. ໂອ້ ແນມຂຶ້ນໄປເຫັນແບບໄກໆເລີຍພີ່ນ້ອງເອີຍ. ເປັນເຂດບ້ານນາເມືອງ ບ້ານອັນພຸ້ນເນາະ. ແຕ່ລະບ່ອນເພິ່ນກໍຈະໃສ່ທໍ່ລະບາຍນ້ຳເນາະ ບ່ອນໃດມັນຕ່ຳ. ໄປ ເລາະໄປເລື້ອຍໆເນາະ. ນີ້ ໂອ້ ພີ່ນ້ອງ ເຈດີເກົ່າພີ່ນ້ອງ. ບ່າວລອນກໍຫາກະເຫັນແລ້ວນີ້ພີ່ນ້ອງ. ນີ້ພີ່ນ້ອງເບິ່ງນີ້ ອາຍຸຄືຊິຫຼາຍປີແລ້ວເນາະ. ນີ້ ຮູບຮ່າງນີ້ ຄ້າຍໆພະທາດສີໂຄດຕາບອງເນາະພີ່ນ້ອງນີ້. ໂອ້ ເປັນເຈດີເກົ່າ ແຕ່ວ່າດີແຕ່ເສັ້ນທາງຢູ່ ບໍ່ຖືກກັບເສັ້ນທາງເນາະພີ່ນ້ອງ. ຕໍ່ໄປເພິ່ນໜ້າຈະເຮັດເປັນແບບບ່ອນອະນຸລັກໃຫ້ຄົນມາກາບໄຫວ້ບູຊາເນາະນີ້. ອາຍຸຄືຊິຫຼາຍປີແລ້ວພີ່ນ້ອງເອີຍ. ສັງເກດເບິ່ງວ່າປູນນີ້ເນາະ ຜຸພັງແລ້ວເນາະ ນີ້ເຫັນດິນຈີ້ທາງໃນແລ້ວເນາະ. ບ່າວລອນຫາກະເຫັນເດ້ພີ່ນ້ອງເອີຍ ບ່າວລອນກະກາຍມາ ຫາກະກາຍເທື່ອທີສອງເນາະ ເທື່ອນີ້. ດ້ານຫຼັງກໍຈະເປັນຕົ້ນໄຮໃຫຍ່ ໜ້າຈະມີຄົນມາຂໍເລກອີ່ຫຍັງເນາະພີ່ນ້ອງ. ເບິ່ງ ເປັນພະທາດເກົ່າແກ່ ບໍ່ຮູ້ວ່າຊື່ທາດຫຍັງພີ່ນ້ອງເອີຍ. ນີ້ ຢູ່ໃກ້ໆກັບສວນກ້ວຍເຂົາເຈົ້າເນາະ ເຮືອນຊານເຂົາເຈົ້າກໍແຖວນີ້. ນີ້ ຢູ່ແຄມທາງເລີຍພີ່ນ້ອງເອີຍ. ຜູ້ໃດທີ່ມາທ່ຽວມາຊົມແຄມຂອງໃໝ່ກໍສາມາດມາເບິ່ງມາຊົມໄດ້ພີ່ນ້ອງ. ໂອ້ ຖືວ່າໜ້າຈະເປັນພະທາດເກົ່າແກ່ຫຼາຍພີ່ນ້ອງ. ນີ້ ເອົາເລາະໄປຕໍ່ເນາະພີ່ນ້ອງ. ນີ້ ອີກບ່ອນໜຶ່ງກໍເປັນເຈດີເກົ່າ ກັບບ່ອນທີ່ບ່າວລອນລົງຄລິບຜ່ານມານັ້ນເນາະ ແຕ່ວ່າເຂົາເຈົ້າດຸດຖົມແລ້ວເນາະ. ອັນນັ້ນກໍເປັນເຈດີເກົ່າຄືກັນ. ນີ້ ເລາະມາເລື້ອຍໆເນາະພີ່ນ້ອງ. ຕອນນີ້ກະເລາະກະໃກ້ຊິຮອດວັດຈອມແຈ້ງແລ້ວພີ່ນ້ອງເອີຍ. ດຽວຄລິບນີ້ບ່າວລອນຈະພາເລາະຊົມແບບຍາວໆເລີຍພີ່ນ້ອງເອີຍ ຈົນຮອດພຸ້ນແຫຼະ ແຄມຂອງໃໝ່ ໂຮງແຮມເວສຕາພຸ້ນແຫຼະເນາະ. ນີ້ ມາຮອດນີ້ພໍດີສຸດ ພໍດີຈອດວັດຈອມແຈ້ງເລີຍ. ນີ້ ພໍດີຮອດເຂດນີ້ເນາະ. ບ່ອນນີ້ກໍໄປໄດ້ຢູ່ ລົດໃຫຍ່ລົງຢູ່. ນີ້ ອັນນີ້ຈະເປັນວັດຈອມແຈ້ງເນາະ ເປັນວັດທີ່ຕັ້ງຢູ່ແຄມຂອງພີ່ນ້ອງເອີຍ. ຮົ່ມເຢັນງາມພີ່ນ້ອງເອີຍ ວັດ. ນີ້ ທາງໜ້າມີຮູບປັ້ນທ້າວເວດສຸວັນ ທາງໜ້າສິມເນາະ. ໂອ້ ມື້ນີ້ກໍເປັນມື້ທີ່ຫ້ອງການເຂົາເຈົ້າສັງສັນພີ່ນ້ອງເອີຍ ຫຼືວ່າກິນລ້ຽງເນາະ ສຳລັບແຕ່ລະຫ້ອງການ. ນີ້ ເຂົາເຈົ້າກິນລ້ຽງຢູ່ນີ້ເນາະ. ນີ້ທາງໜ້າທາງເຂົ້າວັດກໍມີຮູບປັ້ນທ້າວເວດສຸວັນພີ່ນ້ອງເອີຍ. ພໍໝູ່ພີ່ນ້ອງເອີຍ ເຂົາເຈົ້າມາກິນລ້ຽງ ໜ້າຈະເປັນຫ້ອງການບ້ານພີ່ນ້ອງເອີຍ. ອັນນີ້ກະເປັນເຂດບ້ານຈອມແຈ້ງພີ່ນ້ອງເອີຍ. ບາດນີ້ ມີຮ້ານອາຫານແຄມປິງເນາະ. ບ້ານຈອມແຈ້ງນີ້ກະຖືວ່າມີຮ້ານອາຫານຫຼາຍພີ່ນ້ອງເອີຍ. ຮ້ານອາຫານ ຮ້ານຕຳ ກິນດື່ມ ຄົບຊຸດເລີຍ. ນີ້ ເຂົາເຈົ້າເຮັດໃໝ່ເນາະ ນີ້ພີ່ນ້ອງ ເຂົາເຈົ້າເຮັດຕື່ມອີກແລ້ວນຳບ່ອນນີ້. ນີ້ງາມຂະໜາດນີ້ ເປັນບ່ອນຊົມວິວແຄມຂອງ. ນີ້ພີ່ນ້ອງນີ້ ເຮັດຕໍ່ໄປເນາະ. ນີ້ ຮ້ານຕົ້ນເດື່ອເນາະ. ກາງຄືນຄົນເຕັມເລີຍພີ່ນ້ອງແຖວນີ້. ນີ້ ມີຫຼາຍຮ້ານຢູ່ເດ້. ຮ້ານລະບຽງຂອງເນາະ ຮ້ານ. ໄປເລື້ອຍໆ ທາງໜ້າເພິ່ນກໍຈະເປັນຮ້ານຕຳກໍຫຼາຍພີ່ນ້ອງເອີຍ. ມີບ້ານພັກອີກເນາະ. ອັນນີ້ຈະເປັນເສັ້ນທາງທີ່ເຂົາເຈົ້າເຮັດດົນແລ້ວເນາະນີ້ ເຂົາເຈົ້າເອີ້ນວ່າແຄມຂອງໃໝ່ເນາະ ແຖວນີ້ກໍ ແຕ່ວ່າບໍ່ແນ່ໃຈວ່າດອກໄຟແຖວນີ້ຍັງໄດ້ຢູ່ຫຼືບໍ່. ໜ້າຈະຍັງໄດ້ຢູ່ພີ່ນ້ອງເອີຍ. ນີ້ ມັນກໍມີເສົາໄຟຮຽງທາງແລ້ວ. ເລາະໄປເລື້ອຍໆເນາະພີ່ນ້ອງ. ທາງພີ້ກໍເລາະລຽບແຄມຂອງຄືກັນພີ່ນ້ອງເອີຍ ແຕ່ວ່າຈະມີຕົ້ນໄມ້ບັງກໍຫຼາຍຢູ່. ເລາະໄປເລື້ອຍໆເນາະ. ທາງໜ້ານີ້ກໍຈະເປັນຮ້ານຕຳ ຮ້ານຕຳຫຼາຍຮ້ານຢູ່ເດ້ພີ່ນ້ອງ. ນີ້ເຂົາເຈົ້າມາກິນຕຳເລາະແຄມຂອງເນາະ. ນີ້ເປັນຫໍເສົາ ຫຼັກເສົາໄຟໃຫຍ່ເນາະ ເຂົາເອີ້ນວ່າຮ້ານຫໍໄອເຟວເນາະ ແຖວນີ້. ແຕ່ກ່ອນນີ້ຄຶກຄື້ນຂະໜາດພີ່ນ້ອງ ແຖວນີ້ກະ ຮ້ານຕຳແຖວນີ້. ດຽວນີ້ບໍ່ຮູ້ວ່າເປັນຫຍັງ ຄົນມາກະບໍ່ຫຼາຍເນາະ. ມີຢູ່ ແຕ່ວ່າບໍ່ຫຼາຍຄືແຕ່ກີ້ເນາະ ຮ້ານແຖວນີ້. ເອົາເລາະໄປເລື້ອຍໆ ແລ້ວກໍມາຮອດຄຸກເກົ່ານະພີ່ນ້ອງນີ້ ຄຸກເກົ່າສະໄໝຝຣັ່ງເສດປົກຄອງນີ້. ນີ້ ບ່າວລອນກໍໄດ້ລົງໄປຫຼາຍຄລິບຢູ່ເນາະ ແຕ່ວ່າພາມາເບິ່ງຄືນອີກ. ນີ້ ເປັນບ່ອນທີ່ເຂົາເຈົ້າມັກມາຖ່າຍຮູບ. ດຽວບ່າວລອນຊິຈອດໃຫ້ເບິ່ງ ພີ່ນ້ອງນີ້. ອັນນີ້ຈະເປັນຊາກຄຸກເກົ່າໃນສະໄໝສົງຄາມ ສະໄໝຝຣັ່ງປົກຄອງປະເທດລາວເຮົາ. ນີ້ກໍຍັງມີໃຫ້ໄດ້ເຫັນເນາະ. ປັດຈຸບັນນີ້ເຂົາເຈົ້າກໍມັກມາຖ່າຍຮູບຖ່າຍຫຍັງຫຼິ້ນເນາະແຖວນີ້. ຖືວ່າເປັນບ່ອນໜຶ່ງອີກທີ່ເຂົາເຈົ້ານິຍົມຢູ່ແຄມຂອງເນາະ. ເອົາ ເລາະໄປຕໍ່ເນາະພີ່ນ້ອງ ເລາະຊົມແຄມຂອງແບບຍາວໆເລີຍຄລິບນີ້. ນີ້ ອັນນີ້ກໍຈະເປັນອີກອັນໜຶ່ງເນາະນີ້ ຄຸກເກົ່ານະ ແຕ່ວ່າບໍ່ຮູ້ວ່າເຂົາເຈົ້າໃຊ້ສຳລັບຫຍັງເນາະບ່ອນນີ້. ລົດຫຼາຍນະພີ່ນ້ອງ ເຂົາເຈົ້າມາກິນລ້ຽງ. ນີ້ ແລ້ວກໍມີອີກບ່ອນໜຶ່ງ ບ່ອນນີ້ເນາະພີ່ນ້ອງ. ນີ້ ຕ່ຳໆນີ້ເນາະນີ້ ເປັນຄ້າຍໆບ່ອນລີ້ໄພເນາະ. ແຕ່ລະຫ້ອງການ ໂອ້ ເຂົາເຈົ້າກິນລ້ຽງນີ້ເຕັມພີ່ນ້ອງເອີຍ. ແລ້ວກໍມາຮອດຜາມໄຊເນາະນີ້. ຜາມໄຊນີ້ ເປັນບ່ອນເສັ້ນໄຊຂອງການແຂ່ງເຮືອເນາະ. ເຂົາເຈົ້າກໍຈະມາພາກເຮືອຢູ່ບ່ອນນີ້ແຫຼະ. ນີ້ ມາຮອດນີ້ກໍ ໂອ້ ວິວງາມຮະພີ່ນ້ອງ. ເລາະເບິ່ງອີກເນາະ. ມື້ນີ້ກໍເປັນຄຶ້ມໆ ພີ່ນ້ອງເອີຍ ຝົນບໍ່ຕົກດອກ. ນີ້ ມັນຄຶ້ມໆ ຊື່ໆເນາະ ແຕ່ວ່າບໍ່ແນ່ໃຈເນາະ ບັດຄ່ຳໄປບາງທີມັນກໍຈະຕົກ ກໍອາດຈະເປັນໄປໄດ້. ແຖວນີ້ເຂົາເຈົ້າເຮັດກັນເຈື່ອນຄັກຂະໜາດ. ນີ້ ເລາະໄປສຸດພຸ້ນກໍເປັນໂຮງແຮມເວສຕາ ເປັນໂຮງແຮມທີ່ໃຫຍ່ທີ່ສຸດໃນທ່າແຂກເລີຍກໍວ່າໄດ້ພີ່ນ້ອງເອີຍ. ກາງຄືນນີ້ແສງໄຟນີ້ກໍຫຸ້ມເບິດເລີຍ. ນີ້ ເລາະມາແຖວນີ້ກະຫ້ອງການ ເຂົາເຈົ້າກິນລ້ຽງເຕັມເລີຍນີ້. ລົດຫຼາຍນະ. ຕຶກສ້າງໃໝ່ເລີຍເນາະ ຍັງບໍ່ແລ້ວຢູ່. ນີ້ ເຮົາກໍຮອດເຂດວັດກາງເນາະ ອັນນີ້ກະເຂດບ້ານເລົ່າພູໄຊ. ລົດຫຼາຍເລີຍພີ່ນ້ອງເອີຍ. ສົງການເລີ່ມເຂົ້າມາແລ້ວເນາະ ປີໃໝ່ລາວ. ໂຮງແຮມຫຼູຫຼາຂອງຊາວຈີນເພິ່ນມາເປີດຢູ່ນີ້ເນາະນີ້. ນີ້ ມານີ້ກະມຸ່ງໜ້າໄປສູ່ໂຮງຮຽນ ມ.ປາຍທ່າແຂກເນາະ. ເອົາ ມາຮອດນີ້ກໍຂໍຈົບຄລິບພຽງເທົ່ານີ້ເນາະພີ່ນ້ອງ. ຖ້າມັກຄລິບນີ້ກໍຢ່າລືມກົດໄລ ກົດຕິດຕາມ ແລະ ກົດກະດິ່ງ ເພື່ອເປັນກຳລັງໃຈໃຫ້ບ່າວລອນເຮັດຄລິບຕໍ່ໄປເນາະພີ່ນ້ອງ. ພົບພໍ້ກັນໃໝ່ໃນຄລິບໜ້າເນາະພໍ່ແມ່ພີ່ນ້ອງ. ສຳລັບຄລິບນີ້ຂໍລາໄປກ່ອນ. ສະບາຍດີ.